ໂອເຄ ໜຶ່ງ ສອງ ສາມ ສີ່ ສຽງຄືຊິພໍດີເນາະ. ສະບາຍດີພີ່ນ້ອງ ລູກຫຼານ ຄົນລາວ ຄົນໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Good morning. Bonjour. ສະບາຍດີ ສະຫວັດດີຄັບ. ສະບາຍດີນ້ອງລັດດາວອນ. ເອົາເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວິລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈຫຼາຍໆເດີພີ່ນ້ອງເດີ. ສະບາຍດີ ຍີ່ຊິມຕຣັນ ໄປທາງໃດດົນນານບໍ່ເຫັນເນາະ ຍີ່ຊິມຕຣັນນີ້ນະ. ມື້ນີ້ພີ່ນ້ອງ ຂ້າພະເຈົ້າຈະມາເວົ້າໃນປະເດັນວ່າ ລະບຽບໂລກ. ຫຼາຍຄົນເວົ້າວ່າລະບຽບໂລກເນາະ ກົດໝາຍລະຫວ່າງປະເທດເນາະ ໃນສາຍຕາຂອງນັກການເມືອງບາງພວກບາງຝ່າຍພີ່ນ້ອງ. ມັນໝາຍຄວາມວ່າແນວໃດ ກົດໝາຍກັບລະບຽບໂລກຫັ້ນນະ ສະຫະປະຊາຊາດຈັ່ງຊີ້ນະ ອົງກອນຕ່າງໆເດນີ້ນະ. ໃນອົງກອນຕ່າງໆນັ້ນ ຕົວຢ່າງສະຫະປະຊາຊາດເນາະ ຕັ້ງຢູ່ໃນນິວຢອກ ຕັ້ງຢູ່ໃນນິວຢອກ. ຕັ້ງແຕ່ກ່ອນຫັ້ນມີແຕ່ອາເມລິກາຈ່າຍ 40 ເປີເຊັນ ດຽວນີ້ອາເມລິກາລົດລົງມາຈ່າຍຢູ່ 23 ເປີເຊັນ. ເງິນສ່ວນໃຫຍ່ແລ້ວມັນຈາກອາເມລິກາໝົດ ແຕ່ກ່ອນຫັ້ນນະ ສະຫະປະຊາຊາດນີ້ນະ ອັນໃດກໍແມ່ນອາເມລິກາເບິດ ສະພາກາດອກກາແດງອີ່ຫຍັງກໍຕາມ UNDP ແມ່ນຫຍັງກໍຢ່າ ອາເມລິກາເບິດ ຈ່າຍນະ ຫຼາຍກວ່າໝູ່. ດຽວນີ້ຈີນເພີ່ມຂຶ້ນມາເປັນ 20 ເປີເຊັນ ຈີນ ອາເມລິກາ 23 ເປີເຊັນ. ເປັນຫຍັງຈີນຈຶ່ງເພີ່ມໃນຕອນນີ້ ແຕ່ກ່ອນບໍ່ເຄີຍມີ? ເພາະວ່າຈີນຈະອາໄສປາກ ອາໄສສຽງ ເພື່ອຈະຕັດສິນອາເມລິກາໃນປະເທດອາເມລິກາ ຕ້ອງອາໄສປາກຂອງສະຫະປະຊາຊາດ ຕັດສິນອາເມລິກາວ່າບໍ່ດີ ບໍ່ຖືກ ບໍ່ຕ້ອງ ຜິດກົດໝາຍສາກົນ ເປັນຄົນຕັດສິນເດ້. ອ່ອນແອທີ່ສຸດກໍແມ່ນສະຫະປະຊາຊາດຄົນປັດຈຸບັນນີ້ລະ ອີຕາບູຕາເຣສ ອີຕາບູເຕຣສນີ້ລະ ອີຕາຄົນອາເມລິກາໃຕ້ນີ້ລະ ແມ່ນອ່ອນແອທີ່ສຸດໃນຍຸກນີ້ ເລື່ອງສະຫະປະຊາຊາດຫັ້ນນະ. ກົດໝາຍລະຫວ່າງປະເທດໄມ່ຕ້ອງເວົ້າເຖິງເລີຍ ພີ່ນ້ອງ. ແລ້ວໃນສາຍຕາຂອງບາງພວກນີ້ ນັກການເມືອງຂອງຝ່າຍຢູໂຣບ ແມ່ນວ່າເຂົາຖືກົດໝາຍລະຫວ່າງປະເທດເຂົາວ່າ ແລ້ວບາດນີ້ນັກການເມືອງບ່ອນອື່ນໆເດ ກໍເວົ້າໄປຕາມສຽງນັ້ນ. ສະບາຍດີສອນ ສະບາຍດີເຄເຈເນາະ ເວົ້າໄປຕາມສຽງນັ້ນ ວ່າອາເມລິການີ້ໃຊ້ບົດບາດອຳນາດບາດໃຫຍ່. ອາເມລິກາບໍ່ດີ ໃຊ້ອຳນາດບາດໃຫຍ່ ຜິດກົດໝາຍ ຜິດກົດໝາຍ ອາເມລິກາ. ມາດູໂຣກໍບໍ່ໄດ້ຕາຍຊ້ຳນະ ບໍ່ໄດ້ຕາຍ ແຕ່ວ່າຜິດກົດໝາຍ ຜິດກົດໝາຍໃນສາຍຕາຂອງພວກທີ່ວ່າເສຍຜົນປະໂຫຍດວ່າຊັ້ນໄປ ສະເທືອນເຂົາວ່າຊັ້ນໄປ ມັນສະເທືອນເຂົາ. ໃນການສະແດງຄັ້ງນີ້ ເລື່ອງກົດໝາຍສາກົນ ກົດໝາຍໂລກນີ້ ຂ້າພະເຈົ້າຟັງແລ້ວມັນກໍຕະຫຼົກໄປຫຼາຍເຕີບເດ້. ຂ້າພະເຈົ້າວ່າຕະຫຼົກເດີພີ່ນ້ອງ. ກົດໝາຍໂລກຂອງເຂົານີ້ນະ ຜະເດັດການຂ້າຄົນນີ້ ຜະເດັດການຫວຽດນາມຍຶດເອົາປະເທດລາວໄປເປັນຫົວເມືອງຂຶ້ນນີ້ ບໍ່ມີຜູ້ໃດປະນາມຈັກຄົນພີ່ນ້ອງ. ຈີນ ມາເຮັດກັບປະເທດລາວແບບນີ້ ເຈາະເອົາວຽງຈັນຈົນລົ້ມລົງໄປ. ດຽວນີ້ ສາທຸແມ່ ໃຫ້ເວລາມັນນັ່ງໃນສະພານະ ກັບນາຍົກເປັນຫຍັງມັນນັ່ງນະ ໃຫ້ສະພາລຸບລົງນະພີ່ນ້ອງ. ໃຜຊິຕາຍກະຢ່າໃນສະພາຫັ້ນນະ ໃຫ້ມັນລຸບລົງເລີຍພີ່ນ້ອງ. ສາທຸເດີພີ່ນ້ອງເດີ ຂໍໃຫ້ສະພານັ້ນລຸບລົງ ຫຼືວ່າເຮືອນບັກຈຸມມາລີ ເຮືອນບັກຄຳໄຕ ເຮືອນບັກສອນໄຊ ໝູ່ໃຫ້ມັນລຸບລົງ ຈົມລົງໄປເບິດຄອບຄົວມັນຫັ້ນ ໃຫ້ພະຍາບາດານເອົາໄປພີ່ນ້ອງ. ໃຫ້ມັນລຸບແບບນັ້ນ. ເລື່ອງນີ້ພີ່ນ້ອງ ເຂົາບໍ່ຜິດກົດໝາຍເດ້ພວກນີ້. ມາເຟຍກໍບໍ່ຜິດກົດໝາຍ ສະແກມເມີກໍບໍ່ຜິດກົດໝາຍ. ແລ້ວພວກຂ້າຄົນກໍບໍ່ຜິດກົດໝາຍ ອາມິໂກ ບໍ່ຜິດ ບໍ່ລະເມີດກົດໝາຍສາກົນ. ຍັງເປັນທີ່ນິຍົມຊົມຊອບຂອງພວກເຂົາຢູ່ ຍັງເປັນທີ່ທ່ອງທ່ຽວຂອງພວກເຂົາຢູ່ ຍັງເປັນບ່ອນທຳມາຫາກິນຂອງພວກເຂົາຢູ່ ຍັງເປັນບ່ອນເຊີດໜ້າຊູຕາຂອງເຂົາຢູ່. ພີ່ນ້ອງເອີຍ ເບິ່ງເອົາເດີ ນັກການເມືອງດີຂອງໂລກ ຜູ້ຄຸນນະສົມບັດຜູ້ດີທັງຫຼາຍ. ແຕ່ວ່າຄັນຜູ້ໃດແອງແຕກວັງຊອນນິດ ຜູ້ໃດໄປຈັດການນະ ແມ່ນຜູ້ນັ້ນບໍ່ດີ ຜູ້ນັ້ນລະເມີດໂລກ ກົດໝາຍໂລກ. ລະເມີດກົດໝາຍໂລກ. ສະບາຍດີ ພອນເກລາ. ການວິພາກວິຈານຂອງພວກເພິ່ນ ບັກປາກໃຫຍ່ທັງຫຼາຍ ໜຶ່ງ ພວກໂປຣຈີນ ພວກໂປຣເຈັກ ພວກໂປຣແກວ ພວກໂປຣຊ້າຍຈັດ ພວກໂປຣໂຊຊຽລິດ ພວກໂປຣກົດໝາຍໂລກ ວ່າຊັ້ນໄປ ພວກກົດໝາຍໂລກ. ເຂົາເວົ້າພວກກົດໝາຍໂລກ. ແລ້ວປະຊາຊົນເດ ຄົນໃນປະເທດທີ່ເຂົາຖືກກົດຂີ່ຂົ່ມເຫງຈາກປະເທດເວເນຊູເອລາ ຈາກປະເທດລາວ ຈາກປະເທດແກວ ຈາກປະເທດຂະເໝນ ຈາກປະເທດອື່ນໆໃນໂລກທີ່ຖືກພວກເຈົ້ານາຍເຮັດຫັ້ນນະ. ຢູ່ໃນປະເທດທີສອງ ເຮົາກໍຕົວຢ່າງວ່າ ເອົາປືນເອົາມາໄລ່ຍິງກັນກາງຖະໜົນນີ້ນະ ຕອນປະທ້ວງ ຕອນໄປຫຍັງກໍຕາຍໄປຫຼາຍຮ້ອຍ ແມ່ນບໍ່ລະ? ບໍ່ຜິດກົດໝາຍໂລກ ບໍ່ມີ ບໍ່ເຫັນໄດ້ຂຶ້ນສານ ບໍ່ເຫັນໄດ້ເປັນຫຍັງ. ເຮົາເບິ່ງຈັ່ງຊີ້ແລ້ວກໍແລ້ວກັນແຫຼະໄປ. ພີ່ນ້ອງຊິເຂົ້າໃຈດອກວ່າຂ້າພະເຈົ້າເວົ້າຫຍັງຫັ້ນນະ. ແລະຄັນຜູ້ໃດໃຫ້ປະໂຫຍດ ມັນຊິເປັນໂຈນກະຢ່າ ມັນຊິເປັນມານກະຢ່າ ຈັບມືຖືແຂນ ຫອມແກ້ມຈອດໆ ຈູບປາກຈອດໆ ນັ້ນ ຄັນປະໂຫຍດຂອງເຂົາລົງໂຕ ພີ່ນ້ອງ. ອັນນີ້ແຫຼະພີ່ນ້ອງ. ດັ່ງນັ້ນ ແນວໃດກໍຕາມພີ່ນ້ອງ ໃຫ້ພີ່ນ້ອງຄິດເບິ່ງວ່າໂລກນີ້ນະພີ່ນ້ອງ ດຽວນີ້ມັນມີປາກົດການໃໝ່ ອີຕາພໍ່ຕູ້ຕັ້ມຂຶ້ນມາ. ແຕ່ກ່ອນໆນັ້ນມັນມີຕູ້ໄບດອກ ຕູ້ໄບເດັນ ມັນມີຕູ້ໂອບາມາ ມັນມີຕູ້ອັນ ມັນແມ່ນອັນນະ ຕອນສະໄໝອີຕາບຸດກໍແລ້ວໄປແລ້ວ ອັນນັ້ນນະ ມັນແລ້ວໄປແລ້ວ. ສະໄໝບຸດພໍ່ບຸດແມ່ນັ້ນນະ ສະໄໝຄລິນຕັນຈັ່ງຊີ້ນະ ແລ້ວໄປແລ້ວເນາະ. ແຕ່ວ່າມາຍຸກນີ້ນະ ມາສະໄໝຕູ້ທຳນີ້ ຍຸກ 73 74 ຄົນລາວເຂັ່ນຂ້າກັນເອງແມ່ນບໍ່? ບໍ່ແມ່ນ ມັນບໍ່ແມ່ນໃດ໋. ແມ່ນຄອມມິວນິດແກວກັບຄອມມິວນິດເຈັກ ຄອມມິວນິດໂຊວຽດ ຍຸຍົງໃຫ້ພວກລາວແດງຂ້າຄົນເອງ ຂ້າເຮົາເອງ. 73 74 ນັ້ນແມ່ນການກໍ່ຕົວຂອງເຂົາ ຢູ່ເບື້ອງຫຼັງພວກຄອມມິວນິດສາກົນເບິດ ສະໜັບສະໜູນທຳລາຍສັນຕິພາບຂອງລາວ 73 74 ເນາະ. ລຸງຍັງຢູ່ໃນນັ້ນ ລຸງຍັງເປັນຄົນຢູ່ໃນນັ້ນ ໃນວຽງຈັນນັ້ນ. 1973 ລຸງຍັງຢູ່ວຽງຈັນ ເຫັນກັບຕາ ສູນກາງແນວລາວ ພວກແນວລາວມັນວ່າຮັກຊາດຫັ້ນນະ ຕັ້ງຢູ່ຂ້າງທາດດຳຫັ້ນນະ ມັນຢູ່ຫັ້ນແຫຼະ. ແຕ່ວ່າພະລາຊະຈັກລາວບໍ່ໄດ້ຂ້າມັນເດ້ ຍັງໃຫ້ມັນມາຊື້ຂອງຢູ່ຕະຫຼາດເສີຍ. ພາຍປືນອາກາບອກໜຶ່ງ ຍ່າງອອກມາຊື້ຂອງຕະຫຼາດ ຊື້ຂອງຕະຫຼາດກໍຍ່າງເຂົ້າໄປ ຂ້າມຕະຫຼາດ ຂ້າມທາງອັນນັ້ນນະ ລ້ານຊ້າງ ຖະໜົນລ້ານຊ້າງ ຂ້າມເຂົ້າໄປຫັ້ນລະ ໄປບ່ອນຄ້າຍມັນຫັ້ນແຫຼະ ຕໍ່ໜ້າທາດດຳຫັ້ນນະ. ເປັນຫຍັງຈັ່ງມີຈັ່ງຊັ້ນ? ເພາະວ່າເພິ່ນຢາກໃຫ້ລາວກັບລາວຖືກກັນ ຖືກຕ້ອງປອງດອງ ຫາທາງອອກ ບໍ່ໃຫ້ໄປຮ່ວມສົງຄາມນຳເຂົາ. ເພາະລາວປະກາດເປັນກາງຢູ່ແລ້ວ ບໍ່ໄດ້ເຮັດສົງຄາມ, ແຕ່ວ່າພວກມັນໄປນຳເອົາແກວເໜືອ ເຈັກ ຣັດເຊຍ ໂຊວຽດ ແລະ ພວກສັງຄົມນິຍົມມັນນັ້ນແຫຼະ ມາຍຶດເອົາສອງແຂວງ ແລ້ວປະກາດເປັນຄອມມິວນິດ ພີ່ນ້ອງເນາະ. ຫົວໜ້າໃຫຍ່ກໍແມ່ນໃຜ? ສຸພັນນະວົງ ຢາກລົ້ມລ້າງແຜ່ນດິນລາວນັ້ນ, ໄກສອນ ໂຮຈິມິນ ສາມຄົນເຂົານີ້ແຫຼະວາງແຜນນັ້ນນະ. ຮະ ລູກຫຼານໄປຄິດຄົ້ນຄວ້າຫາເອງ ວ່າເປັນຄວາມຈິງຫຼືບໍ່ທີ່ລຸງເວົ້ານີ້ນະ. ດັ່ງນັ້ນ ກົດໝາຍລະຫວ່າງປະເທດ ມື້ນີ້ເຮົາບໍ່ໄດ້ມາເວົ້າເລື່ອງທີ່ເວົ້າມື້ກີ້ນີ້, ເຮົາເວົ້າເລື່ອງວ່າກົດໝາຍລະຫວ່າງປະເທດ ອັນທີ່ພວກເພິ່ນເວົ້າກັນໜັກກັນໜາວ່າ ຜູ້ໃດບໍ່ຖືກົດໝາຍລະຫວ່າງປະເທດນີ້ນະ. ແລ້ວພີ່ນ້ອງຄິດເບິ່ງດູ ເຮືອຂອງນ້ຳມັນຂອງອັນກົດໝາຍລະຫວ່າງປະເທດ ຢູໂຣບເຂົາກໍອອກກົດໝາຍ ເຂົາ sanction ເຂົາລົງໂທດຣັດເຊຍເນາະ. ຣັດເຊຍນີ້ໄປຍິງປະເທດຢູເຄຣນ ໄປຕີປະເທດຢູເຄຣນ ໄປຍຶດປະເທດຢູເຄຣນ. ຢູໂຣບ ທັງຢູໂຣບນີ້ພາກັນລົງໂທດ. ແມ່ນແລ້ວ 1973 ມັນແຫ່ກັນເຂົ້າມາ ທ້າຍ 73 ແຫ່ກັນເຂົ້າມາ ທັງໂຫ່ທັງຮ້ອງ ທັງດີອົກດີໃຈ ຮ້ອງໄຫ້ ສຸວັນນະພູມມາ ອ້າຍກັບນ້ອງກໍຈູບປາກກັນຈອດໆ. ຫຼັກຖານກໍມີທົນໂທ່ ເຕັມຫູເຕັມຕາ. ພວກນັກສຶກສາກໍດີໃຈຊົມຊື່ນ. ແຕ່ແລ້ວເປັນແນວໃດລະ? ທ້າຍສຸດມານັກສຶກສາໄດ້ປົບ ນັກສຶກສາໄດ້ພາກັນໜີ. ພວກໃດແລ່ນໄປນຳເຂົາກໍໄດ້ເປັນໃຫຍ່ເປັນໂຕ ເປັນເຈົ້າເປັນນາຍ ກິນອ້ວນພີຄູ່ມື້ນີ້ແຫຼະ. ພວກຈອງຫອງທັງຫຼາຍນະ ເຫັນເບິດເລີຍແຫຼະ ເຫັນມັນເບິດ. ບັກໃດກໍໄດ້ ຂ້າພະເຈົ້າເຫັນເບິດ. ບັກທີ່ຫົວໜ້າປະທ້ວງກໍບໍ່ໄດ້ຫຍັງກໍມີ, ປະທ້ວງລຽບຮ້ອຍແລ້ວເຂົາໄປຂ້າກໍມີ. ຜູ້ມັນທຸກມັນຍາກແລ່ນຕາຍມາຢູ່ລາວດຽວນີ້ ກັບມາຈາກຈີນກໍແມ່ນໃຜ? ບັກຄຳຮ້ອຍ. ມາຢູ່ໃສ? ມາຢູ່ສະຫວັນນະເຂດນັ້ນແຫຼະ ບັກຄຳຮ້ອຍນັ້ນນະ. ນອກຈາກນັ້ນກໍພາກັນຕາຍ ພາກັນປົບເບິດ ນັກສຶກສາທີ່ພາກພ້ອມໄປລົ້ມລັດຖະບານໂຕເອງຫັ້ນນະ ລົ້ມພໍ່ລົ້ມແມ່ໂຕເອງຫັ້ນນະ ໄປເບິ່ງເອົາເດີ. ນັ້ນລະພີ່ນ້ອງ ເລື່ອງກົດໝາຍສາກົນທີ່ເຂົາເວົ້າທຸກມື້ທຸກມື້ຈົນນ້ຳລາຍຟົ້ງທົ່ວໂຕະຫັ້ນນະ ເວົ້າກັນທຸກມື້. ບັດຟັງໄປຟັງມາແມ່ນຄວາມອິດສາ ຄວາມອິດສາບັງບຽດພີ່ນ້ອງ. ອິດສາບັງບຽດພີ່ນ້ອງ ເພາະວ່າໂຕເອງເຮັດບໍ່ໄດ້ ທັງໆທີ່ໂຕເອງກໍເຄີຍເປັນແບບນັ້ນ ຍຶດປະເທດມັນມາ ຍຶດປະເທດນີ້ມາ. ອ້າວ ກໍຄິດເບິ່ງແຫຼະ ພວກລ່າຫົວມຶງຂຶ້ນແຕ່ກ່ອນຫັ້ນນະ ໃຫ້ຄິດເບິ່ງ. ອາເມລິກາ ອັງກິດນີ້ມາແຕ່ໃສ? ອາເມລິການີ້ມາແຕ່ໃສ? ການາດານີ້ມາແຕ່ໃສ? ການາດານີ້ກໍມາແຕ່ຢູໂຣບ ມາແຕ່ອັງກິດ ມາແຕ່ຝຣັ່ງເສດ. ການາດານີ້ເກີດເປັນປະເທດໃໝ່ ເກີດເປັນປະເທດໃໝ່. ອາເມລິກາມາແຕ່ໃສ? ກໍມາແຕ່ພຸ້ນແຫຼະ ມາແຕ່ອັງກິດ ມາແຕ່ຢູໂຣບພຸ້ນແຫຼະ ມາເກີດເປັນປະເທດໃໝ່ໃນດິນແດນນີ້. ລະຫວ່າງ 500 ປີມານີ້ 600 ປີມານີ້ 700 ປີມານີ້ວະ ຄັນຢ່າງດົນກໍ 700 ປີ ເທົ່າໃດ ພີ່ເທົ່າໃດຮູ້ຈັກໄປເບິ່ງເດີຕົວເລກເດີ. ກ່ອນອາເມລິກາເຂົາຊິມາໃຫຍ່ມາດັງຂະໜາດນີ້ນະ ເຂົາກໍຂ້າກັນຟັນກັນບໍ່ແມ່ນງ່າຍໃດ. ມີເໜືອມີໃຕ້ເດ້ແຕ່ກີ້ກໍໄດ້ ເຫັນບໍ່ລະ? ແຕ່ດຽວນີ້ມັນກໍມາເປັນຫຼາຍລັດ ມີ 50 ສະເຕດບາດນີ້ນະ 50 ລັດໃນອາເມລິກາ ເກືອບຈະເປັນ 52 ລັດຫັ້ນແຫຼະ. ຕໍ່ໄປມັນຊິເປັນແບບນັ້ນ. ອີພວກຊຸທີ່ຊ່ອຍໃຫ້ລາວແດງມີອຳນາດສູ່ມື້ນີ້ມັນໂງ່. ແຕ່ແມ່ນພວກໃຜ? ແມ່ນໃຜຊ່ວຍລະ? ລາວຈ້ວງ. UN ຫຼັງຈາກ 1944 ອາເມລິກາເອງເປັນຜູ້ຕັ້ງ UN ສານ. ລາວຈ້ວງວ່າອາເມລິກາລະເມີດ UN ເນາະ. ກໍເບິ່ງຄັກໆເດີ. ແລ້ວ UN ແມ່ນໃຜເຂົ້າໄປຄຸມ UN ດຽວນີ້ນະ? ເປັນຫຍັງ UN ຍັງບໍ່ສັກສິດ? UN ເປັນເຮັດຫຍັງ UN? ແຕ່ກ່ອນຫັ້ນມັນໄດ້ ມັນພໍເພິ່ງໄດ້ UN ຫັ້ນນະ.